ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມສະໄໝສາມັນຄັ້ງທີ 2 ປີ 2025 ຂອງສະພາບໍລິຫານ ທສວ ຂຶ້ນຢ່າງເປັນທາງການ ໃນວັນທີ 11 ສິງຫາ 2025 ໂດຍການເປັນປະທານຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ປະທານສະພາບໍລິຫານ ທສວ ແລະ ມີສະມາຊິກສະພາບໍລິຫານ ແລະ ກອງເລຂາ ທສວ ເຂົ້າຮ່ວມລວມທັງໝົດ 17 ທ່ານຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ແມ່ນເພື່ອລາຍງານ ໜຶ່ງ ຄວາມຄືບໜ້າການຈັດຕັ້ງປະຕິບັດຜົນຂອງກອງປະຊຸມສະໄໝສາມັນຄັ້ງທີ 1 ປີ 2025 ຂອງສະພາບໍລິຫານ ທສວ ແລະ ສອງ ລາຍງານຜົນການຈັດຕັ້ງປະຕິບັດວຽກງານ ທສວ ປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ 2025 ພ້ອມທັງສະເໜີພິຈາລະນາຮັບຮອງແຜນດັດແກ້ງົບປະມານຂອງ ທສວ ປະຈຳ 6 ເດືອນທ້າຍປີ 2025 ລວມທັງຂໍທິດຊີ້ນຳກ່ຽວກັບການປະຕິບັດມາດຕະການທີ່ກຳນົດໃນສັນຍາສະໜອງທຶນລະຫວ່າງ ທສວ ແລະ ທະນາຄານທຸລະກິດທີ່ເປັນຄູ່ຮ່ວມມື ທສວ ແລະ ປະເດັນອື່ນໆ.